ວັນທອງເຮັດຮັງໜຶ່ງເນາະ ວັນທອງ. ໂດຍ ເມຍກໍເປັນຢູທູບເບີພີ່ນ້ອງ ຜົວກໍເປັນອັນກຳມະກອນກໍ່ສ້າງ. ເກັ່ງແລ້ວບໍ່ຈອດເຫຼັກດຽວນີ້ຫາ? ໂດຍ ໂອ້ ເບິດໄດ້ທີມງານສີ່ຫ້າຄົນນີ້ ອັນມີໃຜຈອດເຫຼັກໄດ້ແດ່ ຫຼືເປັນເບິດທຸກຄົນບໍ່? ມີແຕ່ຂ້ອຍກັບຊ່າງ ໂອ້ ມີແຕ່ຊ່າງລອຍກັບວັນທອງ. ຊື້ແລ້ວບໍ່ ວ່າຊິຊື້ຕູ້ຈອດນະວັນທອງ? ໂດຍ ຊື້ແລ້ວ. ໂດຍ ໂອ້ ເພິ່ນມີເປັນຂອງຕົວເອງແລ້ວໃດ໋ພີ່ນ້ອງເອີຍ. ເຈົ້າຊື້ເທົ່າໃດຫັ້ນນ້ອງ? ລັກໄປຊື້ບໍ່ບອກກັນເດ້ນີ້ຫາ. 4,500 ເຊິ່ງກັບກຳແພງເລີຍເນາະວັນທອງ. ໂດຍ ຖົມສູງຢູ່ພີ່ນ້ອງເອີຍ. ຖົມເລີຍ ແຕ່ກີ້ຫັ້ນມີຫຼຸມຢູ່ນີ້ເນາະ ຖົມເລີຍ. ຂອງຕູ້ຄຳກັບແມ່ກັບພໍ່ເພິ່ນຊິຖົມໃຫ້ພີ່ນ້ອງເອີຍ. ແຕ່ບັດນີ້ຫັ້ນ ແຕ່ກີ້ຫັ້ນ ເພາະວ່ານ້ຳມັນໄຫຼມາແຕ່ພີ້ຫຼາຍກ່ອນ ບັດນີ້ຫັ້ນຊິມີແຕ່ນ້ຳສະເພາະຂອງຕູ້ຄຳເອງພີ່ນ້ອງເອີຍ ໄຫຼໄປພຸ້ນກໍບໍ່ເປັນຫຍັງເນາະ. ຊິຖົມໃຫ້ຄາເຂດນີ້ແຫຼະ ທາງຫຼັງ ບັດຖົມແລ້ວເຮົາກໍຮູ້ພີ່ນ້ອງວ່າມັນກວ້າງ ໄດ້ທັງຂ້າງບ້ານ ແລ້ວກະທາງຫຼັງ ຫຼັງບ້ານກໍໄດ້ປູກຫັ້ນປູກນີ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ຊ່ວງບັນຍາກາດຕອນເຊົ້າໆເນາະພີ່ນ້ອງເນາະ. ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍ ເຂົ້າມາເຮືອນແມ່ບິ້ງພໍ່ເພັດຄືເກົ່າເນາະພີ່ນ້ອງເນາະ. ເຂົ້າມາອັບເດດວຽກງານເຮົາຢູ່ທາງພີ້ຄືເກົ່າເດີພີ່ນ້ອງເອີຍ. ເພາະວ່າສັ່ງດິນພີ່ນ້ອງເອີຍ 30 ລົດເນາະ ມາປັບໜ້າບ້ານໜ້າເຮືອນຂອງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ. ປັບຕອນນີ້ກໍພຽງແລ້ວເນາະ ທັງໃນແລ້ວກໍທັງຂ້າງເຮືອນເພິ່ນ ກໍສູງເຕີບຢູ່ພີ່ນ້ອງເອີຍ. ລົດໜຶ່ງ 350,000 ກີບເນາະ 30 ລົດກໍຕົກຢູ່ 10 ລ້ານກັບ 5 ແສນພີ່ນ້ອງເອີຍ. ຖືວ່າເບິດຫຼາຍພໍສົມຄວນເນາະພີ່ນ້ອງເນາະ ເພາະວ່າດິນມັນຫຼຸບແຮງພີ່ນ້ອງເອີຍ. ບັດນີ້ກໍຊິບໍ່ໄດ້ ນ້ຳກໍຊິບໍ່ໄດ້ອັ່ງແຖວເຂດເຮືອນຊານແລ້ວພີ່ນ້ອງເອີຍ. ບັດນີ້ກໍຄືຊິໄຫຼໄປທາງອື່ນເນາະ ເພາະວ່າມັນພຽງແລ້ວພີ່ນ້ອງເອີຍ. ຍັງແຕ່ຂອງແມ່ຕູ້ຄຳເນາະພີ່ນ້ອງເນາະ ເພາະວ່າແມ່ບິ້ງກັບພໍ່ເພັດເພິ່ນຊິຖົມໃຫ້ແມ່ຕູ້ຄຳ ປະມານສອງສາມລົດໜ້າຈະພໍພີ່ນ້ອງເອີຍ. ເພາະວ່າແມ່ຕູ້ເພິ່ນນີ້ຈະຖົມຂ້າງເບື້ອງທີ່ວ່າເພິ່ນປູກຜັກຫັ້ນເນາະພີ່ນ້ອງເນາະ. ໂດຍ ເອົາ ກ່ອນອື່ນເບິດ ບ່າວພາມີກະຂອບບຸນຂອບຄຸນຫຼາຍໆເດີເນາະ ທາງພໍ່ກັບແມ່ເນາະ ທາງແມ່ບິ້ງກັບພໍ່ເພັດ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ພໍ່ກັບແມ່ທີ່ວ່າໄວ້ວາງໃຈລູກເບິ່ງເຮືອນເບິ່ງຊານໃຫ້ເນາະ ອັນໃດທີ່ວ່າຊ່າງເພິ່ນຂາດເຫຼືອ ກໍແມ່ນເຮົາກໍຊື້ມາໃຫ້ຊ່າງພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພໍ່ກັບແມ່ເອີຍ. ຂໍໃຫ້ໂຊກໝານລ່ຳລວຍເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເຮັດທຸລະກິດການງານກໍຂໍໃຫ້ພໍ່ກັບແມ່ຈະເລີນກ້າວໜ້າ ຂໍໃຫ້ຮຸ່ງໃຫ້ເຮືອງກວ່າເກົ່າເນາະ. ໂດຍ ສາທຸ. ແລະກໍກ່ອນອື່ນເບິດ ບ່າວພາມີກໍຝາກໃຫ້ແມ່ໆ FC ເອື້ອຍອ້າຍ ເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ກົດໄລກົດແຊ ຝາກເບິ່ງຄລິບກໍບໍ່ໃຫ້ຂ້າມໂຄສະນາເນາະພີ່ນ້ອງເນາະ. ສ່ວນຫຼາຍແມ່ໆທາງຕ່າງປະເທດ ຫຼືວ່າເມກາພຸ້ນແຫຼະພີ່ນ້ອງເອີຍ ຈະມີໂຄສະນາຫຼາຍແດ່. ຖ້າວ່າແມ່ໆ FC ຂ້າມໂຄສະນາກໍຄືຢູທູບເບີຄືເຮົາກໍຄືຊິບໍ່ໄດ້ເນາະພີ່ນ້ອງເນາະ. ຈັ່ງໃດກໍເບິ່ງຄລິບໃຫ້ລູກແດ່ເດີແມ່ໆເອີຍເນາະ. ໂດຍ ຄລິບໜຶ່ງສອງສາມພັນພີ່ນ້ອງເອີຍ ສອງສາມພັນວິວເດ້ເນາະ ຕື່ມກັນ ຄລິບລະເລັກຄລິບລະນ້ອຍ ຄລິບລະ 2 ດອນ 3 ດອນພີ່ນ້ອງເອີຍ ຕື່ມກັນ ດີກວ່າເຮົາບໍ່ເຮັດເນາະ. ໂດຍ ໄປຊະ ຈັ່ງໃດກະໄປເບິ່ງນຳກັນພີ່ນ້ອງເອີຍ ແລະເຂົ້າມາອັບເດດເຮືອນຊານພໍ່ກັບແມ່ຄືເກົ່າພີ່ນ້ອງເອີຍ. ນີ້ເນາະ ຮົ່ມໄມ້ຄືເກົ່າພີ່ນ້ອງເອີຍ. ມື້ນີ້ມິດຊ່ວຍມ້ອຍຢູ່ພີ່ນ້ອງເອີຍ. ບານເພິ່ນກໍເອົາມາໄວ້ແລ້ວພີ່ນ້ອງເອີຍ ເປັນບານໄມ້ແດງຄັກແນ່ເນາະ. ໄປຊື້ບານມາ ມື້ນີ້ຊ່າງມາສອງຄົນພີ່ນ້ອງເອີຍ ເພາະວ່າຊ່າງໃຫຍ່ເພິ່ນກໍ ຄາວຽກໄປປະຈຳການແດ່ພີ່ນ້ອງເນາະ. ເອົາ ຕອນນີ້ກໍເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍ ນີ້ເນາະ. ນີ້ແມ່ນໜ້າຕ່າງເນາະພີ່ນ້ອງເນາະ, ບ້ານເຮົາກໍເອີ້ນປ່ອງຢ້ຽມເນາະ ຫຼືວ່າໜ້າຕ່າງຫັ້ນແຫຼະ. ທາງຂ້າງນີ້ແມ່ນມີສີ່ປ່ອງເນາະພີ່ນ້ອງເນາະ, ສີ່ປ່ອງ ເພາະວ່າເປັນບ້ານສວນເນາະພີ່ນ້ອງເນາະ, ບ້ານສວນບ້ານໄມ້ພີ່ນ້ອງເອີຍ. ຖ້າເຮົາໃສ່ເຫຼັກເບິດກໍຄືບໍ່ຢາກໃຫ້ມັນຜຸພັງງ່າຍພີ່ນ້ອງເອີຍ. ແລະທາງໜ້າສົມມຸດວ່າເວລາຝົນຕົກອີ່ຫຍັງ ມັນຖືກນ້ຳຖືກຫຍັງ ມັນກໍຊິບໍ່ຫັກບໍ່ເພເນາະ, ເພາະວ່າມັນເປັນເຫຼັກພີ່ນ້ອງເອີຍ. ເພາະວ່າທາງນີ້ນະແມ່ນຫ້ອງນ້ຳເດີພີ່ນ້ອງເນາະ, ບ່ອນນີ້ຫັ້ນເປັນຫ້ອງນ້ຳ ແລະຊ່າງເພິ່ນຊິກໍ່ຂຶ້ນອີກພີ່ນ້ອງເອີຍ ທາງເທິງເນາະ, ກໍ່ຂຶ້ນບໍ່ຢາກໃຫ້ນ້ຳກະເດັນໃສ່ແປ້ນໃສ່ໄມ້ພີ່ນ້ອງເອີຍ. ຫຼັກການຂອງຊ່າງເລົາເນາະ, ບໍ່ຄິດວ່າຊິອອກມາງາມຂະໜາດນີ້ໄດ໋ພີ່ນ້ອງເອີຍ. ເນຍ ຕອນນີ້ເຮົາກໍປັບໜ້າດິນໃຫ້ແມ່ເພິ່ນແລ້ວເນາະ, ຈຳນວນ 30 ລົດພີ່ນ້ອງເອີຍ. ຖືວ່າພຽງລຽບຮ້ອຍພີ່ນ້ອງເອີຍ, ນັບຕັ້ງແຕ່ໂຊນທາງນີ້ເນາະ ກະພຽງເບິດແລ້ວບາດນີ້. ເພາະວ່ານ້ຳມັນໄຫຼຜ່ານເລີຍພີ່ນ້ອງເອີຍ, ແຕ່ກ່ອນເຮົາບໍ່ທັນຖົມຫັ້ນເນາະ. ຖືວ່າອັນພຽງແລ້ວ 30 ລົດພີ່ນ້ອງເອີຍ, ຕົກຢູ່ 10 ລ້ານ 5 ແສນພຸ້ນແຫຼະເນາະ. ສະບາຍດີເດີນ້ອງຊາຍ. ໂດຍ ສະບາຍດີ. ໂດຍ ປາໂທ້ ບຸກເປັນບຸກເນາະວັນທອງ. ໂດຍ. ອັນນີ້ເອົາໄວ້ບໍ່ກະສອບນີ້ຫະ? ແມ່ນ. ໄວ້ໃຫ້ແມ່ຕູ້ຄຳເນາະ. ໂດຍ. ຊ່າງໄປໃສເບິດລະບາດນີ້? ຄືເຫັນແຕ່ຊ່າງລອຍກັບຊ່າງວັນທອງນີ້. ເພິ່ນອອກໄປຄ້າ. ໄປປະຈຳການ. ໂດຍ. ໂດຍ ຄືວ່າທາງເຮືອນແມ່ບິ້ງນີ້ພໍແລ້ວເນາະ ຊ່າງລອຍເນາະ. ສະບາຍດີເດີຊ່າງລອຍ. ໂອ້ ສະບາຍດີ. ວ່າຊິໃຫ້ເຈົ້າໃສ່ນະ ໃຫ້ຕູ້ຄຳເພິ່ນປິດເຮືອນອອກໄປເຕົາຖ່ານແຫຼະເນາະ. ໂອ້ຍ ມື້ໜ້າເລີຍ. ໂດຍ ຊັ້ນຕອນທ່ຽງຊິພາເພິ່ນມາກໍໄດ້. ສັ່ງຖ່ານແຫຼະ ເພິ່ນຊິເອົາມາໃຫ້ມື້ນີ້ແຫຼະເພິ່ນວ່າ. ຖ່ານຫົກສອບພີ່ນ້ອງເອີຍ. ພໍຢູ່ບໍ່ຊ່າງລອຍ? ໃສ່ ຄັນມັນບໍ່ພໍກໍເອົາລື່ນຫັ້ນໄປກ່ອນອີກກໍໄດ້, ຢ້ານມັນມີກິ່ນຫັ້ນນະ ເຫິງໄປ. ຫົກສອບກໍພໍແລ້ວ. ຫົກສອບກໍພໍເນາະ. ອັນນີ້ໃຫ້ເປັນອັນແບບຊຶມເລີຍບໍ່ອ້າຍ? ໂດຍ. ແລະວັນທອງກະ ນ້ອງພູວົງເຮັດທາງໜຶ່ງ ວັນທອງເຮັດທາງໜຶ່ງເນາະ ວັນທອງ. ໂດຍ. ເມຍກໍເປັນຢູທູບເບີພີ່ນ້ອງ, ຜົວກໍເປັນອັນກຳມະກອນກໍ່ສ້າງ. ເກັ່ງແລ້ວບໍ່ຈອດເຫຼັກດຽວນີ້ຫະ? ໂດຍ. ໂອ້ ເບິດໄດ້ທີມງານສີ່ຫ້າຄົນນີ້ ອັນມີໃຜຈອດເຫຼັກໄດ້ແດ່ ຫຼືເປັນເບິດທຸກຄົນບໍ່? ມີແຕ່ຂ້ອຍກັບຊ່າງ. ໂອ້ ມີແຕ່ຊ່າງລອຍກັບວັນທອງ. ຊື້ແລ້ວບໍ່ ວ່າຊິຊື້ຕູ້ຈອດນະວັນທອງ? ໂດຍ. ຊື້ແລ້ວ. ໂດຍ. ໂອ້ ເພິ່ນມີເປັນຂອງຕົວເອງແລ້ວໃດ໋ພີ່ນ້ອງເອີຍ. ເຈົ້າຊື້ເທົ່າໃດຫັ້ນນ້ອງ? ລັກໄປຊື້ບໍ່ບອກກັນເດ້ນີ້ຫະ. 4500. ໂດຍ. ໂອ້ ບັດນີ້ຍັງ ບັດນີ້ອຸປະກອນເຈົ້ານະ? ຍັງເລື່ອຍວົງເດືອນ ແລ້ວກໍພາວເວີຕັດເຫຼັກ. ເລື່ອຍວົງເດືອນ ພາວເວີຕັດເຫຼັກ. ໂດຍ. ແລ້ວກໍສະຫວ່ານນ້ອຍ. ສະຫວ່ານນ້ອຍ ສະຫວ່ານໃຫຍ່ນະມີແລ້ວ. ໂດຍ. ຂ້ອຍຄິດວ່າປືນແຫຼະ ອັນຕົວເຈົ້າຈັບ. ເອີ ເພິ່ນຊື້ແລ້ວພີ່ນ້ອງເອີຍ. ໂຮມເງິນຈົນຊື້ຕູ້ຈອດ. ມີເປັນຂອງຕົວເອງກໍສະບາຍເນາະ ຊິບໍ່ໄດ້ຢືມເພິ່ນ. ອັນນີ້ຫັ້ນຊິເທຄານບໍ່ນີ້ຫະ? ວ່າຊິກໍ່ຕົວນີ້. ໂອ້ ກໍ່ຕົວນີ້ແຫຼະຈຶ່ງເຮັດ. ໂດຍ. ບັດນີ້ແມ່ເພິ່ນປ່ຽນແລ້ວພີ່ນ້ອງເອີຍ, ບາດນີ້ວ່າປ່ຽນເອົາຫ້ອງນອນໄປພຸ້ນບາດນີ້ເນາະ. ບັດນີ້ຫັ້ນປ່ຽນຫ້ອງນອນນະຢູ່ນີ້ພີ່ນ້ອງເອີຍ, ເອົາເຮືອນຄົວນະຢູ່ພຸ້ນ ເພາະວ່າແມ່ເພິ່ນຢ້ານຝົນຕົກແລະນ້ຳສາດເຂົ້າມາເນາະ, ກໍເລີຍວ່າເອົາເຮືອນຄົວທາງພຸ້ນ. ແລະເອົາອັນບ່ອນນອນນະຢູ່ພີ້ ຕິດກັບຫ້ອງນ້ຳເລີຍພີ່ນ້ອງເອີຍ. ໃຫ້ຊ່າງເພິ່ນຊິເທຄານເນາະ ເທຄານແລ້ວກໍກໍ່ຂຶ້ນ ພຽງແລ້ວບາດນີ້. ສັງເກດເບິ່ງເນາະພີ່ນ້ອງ ນີ້ ເພາະວ່າບ້ານສວນນີ້ຊິໃຫ້ສູງກວ່າໜ້າດິນຂຶ້ນເກີນກໍບໍ່ງາມພີ່ນ້ອງເອີຍ ເອົາແບບພໍດີພໍງາມເນາະ. ນີ້ຫັ້ນ ເພິ່ນຢຽບໃຫ້ພ້ອມໄດ໋ພີ່ນ້ອງເອີຍ ເພິ່ນປັບໜ້າດິນໃຫ້ພ້ອມ ລົດໜຶ່ງ 350,000 ແບບເພິ່ນໄຖໄປໄຖມາແລ້ວມັນກໍຈະແໜ້ນເນາະ. ຄັນຝົນຕົກກໍແໜ້ນເລີຍພີ່ນ້ອງເອີຍ. ນີ້ແມ່ນທາງເຂົ້າຫ້ອງນອນເນາະພີ່ນ້ອງເອີຍ. ໄດ້ຍິນແມ່ເພິ່ນວ່າເອົາແບບຊ່າງລາວເພິ່ນອອກຄຳຄິດເຫັນມື້ນັ້ນເນາະວ່າ ທາງເຂົ້າທາງກາງ ປະຕູທາງກາງ ທາງເຂົ້າຫ້ອງນອນ ຂ້າງນັ້ນຂ້າງນີ້ ແມ່ເພິ່ນວ່າໃຫ້ໃສ່ອັນໜ້າຕ່າງພີ່ນ້ອງເອີຍ ຕັ້ງວົງກົບໜ້າຕ່າງ. ບັດນີ້ແມ່ເພິ່ນປ່ຽນວ່າເອົາຫ້ອງນອນມາພີ້ ບັດນີ້ໃກ້ກັບຫ້ອງນ້ຳເນາະ ຫ້ອງຄົວນີ້ຢູ່ພຸ້ນພີ່ນ້ອງເອີຍ. ວ່າທາງໃດກໍໄດ້ ເພາະວ່າກວ້າງສ່ຳກັນ. ມື້ນີ້ຄົນບໍ່ຫຼາຍເລີຍວ່າເຮັດທາງລຸ່ມເນາະ. ແປ້ນເປັນແປ້ນເປັນຫຍັງເຮົາກໍໃຊ້ອັນເກົ່າເນາະ ເນາະຊ່າງລອຍ ເພາະວ່າແປ້ນເກົ່າເຮົາຍັງພີ່ນ້ອງເອີຍ. ເປັນໄມ້ອີ່ຫຍັງ ໄມ້ແບບໄມ້ຫຍັງກໍໃຊ້ອັນເກົ່າໄປກ່ອນ ໃນທີ່ເຮົາຍັງໃຊ້ໄດ້ເຮົາກໍໃຊ້ໄປ. ອັນນີ້ຫາບານນີ້ເພິ່ນຊື້ມາແລ້ວບໍ່? ໂອ້ ມີແຕ່ຊື້ວົງມາ. ອັນນີ້ຫັ້ນເປັນຂອງສາວບຸນບ້ານນາເນາະພີ່ນ້ອງ ເພິ່ນຮັບຜິດຊອບທີ່ວ່າວົງກົບກັບບານເນາະ. ອັນໄມ້ຝານີ້ຄືຊິແມ່ນທາງສາວບຸນບ້ານນາພີ່ນ້ອງເອີຍ ໄມ້ຝາທີ່ວ່າຈະແອ້ມເນາະ ແຜ່ນໜຶ່ງກະປະມານ 190,000 ກວ່າພຸ້ນແຫຼະ ເປັນເງິນກີບພີ່ນ້ອງເອີຍ ເພິ່ນຂາຍເປັນເງິນກີບເນາະ. ອັນນີ້ໜ້າຕ່າງສີ່ປ່ອງ ແລ້ວກະທາງນີ້ອີກສອງພີ່ນ້ອງເອີຍ ເພິ່ນຕັ້ງຮຽບຮ້ອຍແລ້ວເນາະ. ຖ້າແຕ່ແນວແອ້ມບາດນີ້. ແລ້ວອັນນີ້ກໍໃສ່ໄມ້ພະນັກຄືກັນ ຂ້າມມານີ້. ບັນໄດກໍເປັນບັນໄດເຫຼັກເລີຍເນາະ ເພາະວ່າມັນຈັ່ງບໍ່ຜຸພັງ. ມື້ນີ້ຊ່າງລົດເພິ່ນມາຈອດໂຄງຫຼັງຄາພີ່ນ້ອງ ເຮືອນໃກ້ກັບຂອງຕູ້ຄຳເດ້ ເພິ່ນກໍຊິອອກມາຢູ່ແລ້ວພີ່ນ້ອງເອີຍ. ແລ້ວນີ້ເພິ່ນກໍຂຶ້ນແລ້ວ ເພິ່ນວ່າເອົາມື້ເອົາຍາມ. ໂອ້ ພໍດີອັນເຊິ່ງກັບກຳແພງເລີຍເນາະ ວັນທອງ. ໂດຍ ຖົມສູງຢູ່ພີ່ນ້ອງເອີຍ. ແລະນ້ອງຊາຍ ດີໃຈນຳນ້ອງຊາຍວັນທອງພີ່ນ້ອງເອີຍ ມີຕູ້ຈອດແລ້ວ ເພິ່ນກໍໄດ້ 4,000 ກວ່າ. ໂອ້ ເບິ່ງ ສູງສ່ຳກັນເລີຍພີ່ນ້ອງເອີຍ. ເນີນດີແຫຼະເນາະ ໄດ້ສູງເຜື່ອໄວ້ພີ່ນ້ອງເອີຍ ເພື່ອເຂົາຖົມດິນບັດໜ້າພີ່ນ້ອງເອີຍ. ຕໍ່ໄປເຮົາກໍສູງແລ້ວ ນ້ຳກໍຈະບໍ່ເຂົ້າເຮືອນຫັ້ນນະ. ບັດນີ້ຫັ້ນຍັງແຕ່ຂອງຕູ້ຄຳພີ່ນ້ອງເອີຍ. ຖົມເລີຍ ແຕ່ກີ້ຫັ້ນມີຫຼຸມຢູ່ນີ້ເນາະ ຖົມເລີຍ. ຂອງຕູ້ຄຳກັບແມ່ກັບພໍ່ເພິ່ນຊິຖົມໃຫ້ພີ່ນ້ອງເອີຍ. ແຕ່ບັດນີ້ຫັ້ນ ແຕ່ກີ້ຫັ້ນ ເພາະວ່ານ້ຳມັນໄຫຼມາແຕ່ພີ້ຫຼາຍກ່ອນ ບັດນີ້ຫັ້ນຊິມີແຕ່ນ້ຳສະເພາະຂອງຕູ້ຄຳເອງພີ່ນ້ອງເອີຍ ໄຫຼໄປພຸ້ນກໍບໍ່ເປັນຫຍັງເນາະ. ຊິຖົມໃຫ້ຄາເຂດນີ້ແຫຼະ ອອກໄປພຸ້ນເລີຍເນາະ. ເຂດເພິ່ນປູກຜັກນີ້ແຫຼະ ຜັກເພິ່ນກໍງາມໆ ພີ່ນ້ອງເອີຍ. ທັງພີ້ລຽບຮ້ອຍແລ້ວ ດ້ານຂ້າງນີ້ເນາະ. ອັນທີ່ເຫຼືອນີ້ລົດໂຍ່ບໍ່ໄດ້ພີ່ນ້ອງເອີຍ ໃຫ້ສະເອົາ. ນີ້ເພິ່ນກໍສະມານີ້ແຫຼະນີ້. ສະແລ້ວກໍໝ່ານ້ຳໄວ້ພີ່ນ້ອງເອີຍ ໝ່ານ້ຳໄວ້ ແລ້ວກໍໃຫ້ມັນອັນນັ້ນ ແລ້ວກໍເທພື້ນເນາະ ຕ້ອງໝ່ານ້ຳໃຫ້ໄດ້ພີ່ນ້ອງເອີຍ. ບັດເຫິງໄປຄັນໝ່າບໍ່ໄດ້ລະຢ້ານມັນແຕກເນາະ ເພາະວ່ານ້ຳເຮົາກໍມີຢູ່ດອກພີ່ນ້ອງເອີຍ ຕໍ່ມາຈາກເຮືອນຕູ້ຄຳນີ້ແຫຼະ ເພາະວ່າໃຊ້ນຳກັນ. ແຕ່ວ່າໄຟນີ້ຍັງບໍ່ເຫັນເພິ່ນມາເກັບພີ່ນ້ອງເອີຍ ຄືຊິແມ່ນເພິ່ນນະໂຍບາຍໃຫ້ 3 ເດືອນບໍ ຈຶ່ງມາເກັບບໍ ຫຼືວ່າຈັ່ງໃດເນາະ. ເພາະວ່າສອງຫຼັງນີ້ໃຊ້ໄຟນຳກັນເນາະພີ່ນ້ອງເນາະ. ບັດນີ້ຫັ້ນຖ້າວ່າເຮືອນພໍ່ກັບແມ່ເພິ່ນແລ້ວເນາະ ກໍດຶງມາຈາກຫຼັກນີ້ເຂົ້າມາເຮືອນເລີຍເນາະ ຊິສຳບາຍ ເພາະວ່າເຮົາເອົາຫຼັກມາໄວ້ຢູ່ອັນເຮືອນເຮົາເອງແລ້ວ ມັນກໍສະບາຍແບບໜຶ່ງຫັ້ນນະ. ນີ້ເປັນຫ້ອງນ້ຳ ກໍຊິໄດ້ຫຼັງບ້ານກວ້າງໄດ໋ພີ່ນ້ອງເອີຍ ນີ້ເນາະ ໄດ້ປູກຫັ້ນປູກນີ້ ນີ້ກໍໄດ້ຫຼັງບ້ານ. ວ່າໄດ້ຍິນແມ່ເພິ່ນວ່າ ຄັນເຮືອນແລ້ວນີ້ຊິຫາຊື້ໄຮ່ຫັ້ນນີ້ມາປູກພີ່ນ້ອງເອີຍ ຊິປູກໃຫ້ເພິ່ນເນາະ. ທາງນີ້ຄອກລົດກໍໄດ້ເດ້ເນາະ ໃຫ້ພໍ່ກັບແມ່ເພິ່ນມານີ້ ເຮັດຄອກລົດຕໍ່ເຊຍອອກມານີ້ກະໄດ້ພີ່ນ້ອງເອີຍ ເພາະວ່າມັນຍັງກວ້າງຢູ່ ປະມານ 4-5 ແມັດພຸ້ນເບາະ 5 ແມັດພຸ້ນແຫຼະເນາະ. ນີ້ທາງຫຼັງບັດຖົມແລ້ວເຮົາກໍຮູ້ພີ່ນ້ອງວ່າມັນກວ້າງ ໄດ້ທາງຂ້າງບ້ານ ແລ້ວກະທາງຫຼັງ ຫຼັງບ້ານກໍໄດ້ປູກຫັ້ນປູກນີ້. ດິນເພິ່ນເອົາມາວານນີ້ງາມພີ່ນ້ອງເອີຍ ເປັນດິນອັນນີ້ເນາະ. ກໍ່ແລ້ວບາດນີ້ ປູນເຮົາຍັງຢູ່ບໍ່ນ້ອງ? ຄັນວ່າເບິດແຫຼະ ເບິດຈັ່ງສັ່ງ ໂດຍ ເບິດຈັ່ງສັ່ງມາກໍໄດ້ເນາະ. ໄປໃສນະ? ໄປເອົາຕູ້ ຕູ້ຈອດຫຼືຕູ້ຝັງ? ຕູ້ຝັງ. ໂອ້ ລຸຍສອງຄົນເດ້ ນ້ຳເຕັມເລີຍ. ໃສແລ້ວເນາະ ນ້ຳໃນຕູ້ກັບບັດນີ້ ໃສແລ້ວພີ່ນ້ອງເອີຍ. ມັນຕໍ່ຫຼາຍບ່ອນແລ້ວ ມັນຍັງບໍ່ຢາກແຫ້ງປານໃດເນາະ. ເພາະວ່າອັນແບບທຳມະຊາດນະພີ່ນ້ອງ ບໍ່ໄດ້ໃສ່ໄດໃສ່ປ້ຳນ້ຳອີ່ຫຍັງຫັ້ນນະ ແບບປ່ອຍແບບຂຶ້ນແທ່ງແລ້ວປ່ອຍລົງມາຊື່ໆ ມັນກໍບໍ່ຢາກແຮງປານໃດ. ແຕ່ວ່າຄືຂອງພໍ່ກັບແມ່ນີ້ເພິ່ນໃສ່ແບບໄດອີ່ຫຍັງເຂົາເອີ້ນທີ່ວ່ານັ້ນຫັ້ນນະ ໄດໃສ່ນີ້ນະ ບໍ່ ທີ່ວ່າອັນມັນຕັ້ງຢູ່ເທິງ ເຂົາເອີ້ນວ່າໄດຫຍັງເກາະ ຕັດເອງຫັ້ນນະ. ຫຍັງວະ ເຮົາກໍບໍ່ຮູ້ຊື່ມັນ. ຄັນວ່າໄດອັນນີ້ ເຂົາເອີ້ນໄດຈຸດວັດ. ອັນນີ້ຫັ້ນທຳມະຊາດເນາະ ແບບປ່ອຍຂຶ້ນແທ່ງແລ້ວກໍຈັ່ງໃຫ້ລົງມາ ມັນກໍແຮງສ່ຳນີ້ແຫຼະພີ່ນ້ອງເອີຍ. ດິນບລັອກເຮົານີ້ຢ້ານບໍ່ພໍເດ້ຊ່າງເອີຍ. ໃສ່ໄປກ່ອນເນາະ 500 ກ້ອນ. ຕູ້ຄຳນີ້ກໍຍັງຢູ່. ຂົນມາແຕ່ພຸ້ນໃສ່ນຳ. ເຫຼັກເຮົານີ້ຊິພໍຢູ່ບໍ່ຊ່າງລອຍ? ເຫຼັກອັນ ແມ່ນ ເຫຼັກນີ້ບໍ່ພໍ ບໍ່ພໍບໍ່? ສອງຄານ ເຫຼັກ ບໍ່ໄດ້ ຈັ່ງໃຫ້ຊ່າງລາວເພິ່ນໄລ່ໃຫ້ເນາະ. ໂດຍໆ ບັດນີ້ຊິໃຫ້ຊ່າງເພິ່ນໄລ່ໃຫ້ພີ່ນ້ອງເອີຍ ເພາະວ່າເອົາມາທີລະໜ້ອຍກ່ອນ ເພາະວ່າຢ້ານມັນເຫຼືອ. ສັ່ງຍາມໃດກໍໄດ້ດອກພີ່ນ້ອງເອີຍ ຄັນມັນເຫຼືອແລ້ວມັນຊິອັນນັ້ນເນາະ. ດຽວຂຶ້ນໄປເບິ່ງອັນທາງເທິງກ່ອນພີ່ນ້ອງເອີຍ ໃຫ້ພໍ່ກັບແມ່ເພິ່ນເບິ່ງທາງເທິງກ່ອນເນາະ ວ່າຊ່າງເພິ່ນເຮັດຮອດຂັ້ນຕອນໃດແລ້ວເນາະ. ມານີ້ກໍຈະເຫັນໂຊນລະບຽງເນາະພີ່ນ້ອງເນາະ, ລະບຽງທາງໜ້າພີ້ ທາງຫຼັງເນາະ ດ້ານຫຼັງ ລະບຽງນີ້ ແລ້ວກໍໃສ່ທາງອອກຈາກເຮືອນໃຫຍ່ ອອກມາລະບຽງຊົມບັນຍາກາດທາງນອກພີ່ນ້ອງເອີຍ. ຝີມືຊ່າງວັນທອງກັບຊ່າງເຫຼົາ ຂ້າງໆນີ້ກະສີ່ປ່ອງພີ່ນ້ອງເອີຍ ໜ້າຕ່າງ. ນີ້ແມ່ນຫ້ອງໂຖງເບິດເລີຍ ຫ້ອງໂຖງກວ້າງເນາະ. ນີ້ແຫຼະ ນີ້ກໍເປັນຫ້ອງນອນເບິດເລີຍ ເພາະວ່າແປ້ນນີ້ຫັ້ນຊິທາເປັນສີເນາະພີ່ນ້ອງເນາະ, ທາໃຫ້ເປັນສີ ໃຫ້ມັນງາມກວ່າເກົ່າ. ເພາະວ່າເສົານີ້ທາງໜ້ານີ້ ເຮົາຊິເຮັດເປັນເສົາໂຊພີ່ນ້ອງເອີຍ ທາງໜ້າເນາະ. ແມ່ເພິ່ນວ່າ ນີ້ເດ້ ຄືຊິແມ່ນເສົານີ້ແຫຼະເນາະ ໂຊເສົາໜ້າ ບໍ່ໄດ້ແອ້ມທາງໃນນີ້ເນາະ ຄືບໍ່ໄດ້ປິດເສົາພີ່ນ້ອງເອີຍ. ແມ່ເພິ່ນວ່າຢາກໃຫ້ໂຊເສົາ ໃຫ້ເຫັນເສົາ. ອໍ ຄັກອີ່ຫຼີນີ້ເນາະ ວົງກົບ ວົງກົບ ວົງກົບໃຫຍ່ພີ່ນ້ອງເອີຍ ປະຕູໃຫຍ່ ປະຕູໂຊ ເຫຼືອມາບໆ ເພິ່ນທາສີໃໝ່ມາແຕ່ຮ້ານແລ້ວໄດ໋ພີ່ນ້ອງເອີຍ. ງາມອີ່ຫຼີເນາະ. ນີ້ກໍເປັນຫ້ອງນອນ ໜ້າຕ່າງ ແຕ່ວ່າເປັນແບບ ເປັນບ້ານໄມ້ພີ່ນ້ອງເອີຍ ແຕ່ວ່າໃສ່ເຫຼັກເນາະ ໃຫ້ມັນແໜ້ນ ແໜ້ນຄັກເດ້ເນາະ ໂຄງຮ່າງນີ້ ງາມໆ. ໄດ້ເຫັນບັນຍາກາດພີ່ນ້ອງເອີຍ ຄົນອອກມາຢູ່ຫຼາຍແລ້ວເນາະ ທາງພີ້ກໍໄດ້. ແລ້ວກໍເຮືອນຂ້າງເຮືອນບ່າວພາມີນີ້ກໍຫຼັງໃຫຍ່ໆ ພີ່ນ້ອງເອີຍ ຄ່າສ້າງ 400,000 ກວ່າເນາະ. ເຫຼັກເພິ່ນໃສ່ຫົກເສັ້ນພີ່ນ້ອງເອີຍ ຄານເພິ່ນນະ ກໍອັນດ້ວຍອັນ ອີ່ຫຍັງ ດິນຈີ່ພີ່ນ້ອງເອີຍ. ທາງຂ້າງນີ້ກໍເພິ່ນຊິອອກມາຕັ້ງເຮືອນແຫຼະພີ່ນ້ອງ ເຫັນເພິ່ນມາເບິ່ງເນາະ. ຕັ້ງແຕ່ນີ້ໄປພຸ້ນນັ້ນແມ່ນສາມເຈົ້າ ສີ່ເຈົ້າພີ່ນ້ອງເອີຍ. ຂ້າງເຮືອນແມ່ຕູ້ຄຳນີ້ກະ ຈັກໜ້ອຍເພິ່ນກໍອອກມາດຳເນີນການນີ້ກໍແລ້ວແຫຼະພີ່ນ້ອງເອີຍ ຫຼັງທີ່ວ່າມຸງຫັ້ນເນາະ ຊ່າງລົດເພິ່ນມຸງ ຕອນນີ້ກະມຸງແລ້ວນີ້ ເພິ່ນທາສີ ເພິ່ນກະມາຢູ່ແຫຼະພີ່ນ້ອງເອີຍ. ບັດທາງໜ້າພຸ້ນ ອັນຢູ່ບ່ອນຕູບຫັ້ນກະແມ່ນເຈົ້າຂອງດິນເພິ່ນເອງພີ່ນ້ອງເອີຍ ເພິ່ນຊິເຮັດອີ່ຫຍັງ ໂກດັງບໍລິສັດ ແມ່ນຍາວສຸດເລັ່ງພຸ້ນເລີຍເນາະ ຮອດທາງພຸ້ນເລີຍ. ວ່າທາງຂ້າງເບື້ອງນັ້ນແມ່ນເພິ່ນເອົາໄວ້ເອງເບິດເລີຍພີ່ນ້ອງເອີຍ ທາງແຄມທາງພຸ້ນເນາະ. ສັງເກດເບິ່ງຈະເປັນລັອກເປັນລັອກພີ່ນ້ອງເອີຍ ເປັນດິນຈັດສັນເນາະ. ໂອ້ ທາງພຸ້ນ ທາງໜ້າທາງພຸ້ນແມ່ນປ່າຢາງພີ່ນ້ອງ ປ່າຢາງພາລາເນາະ. ອັນນັ້ນແມ່ນໝູ່ບ້ານດົງໝາກຢາງພີ່ນ້ອງເອີຍ ໃກ້ໆກັນ. ນີ້ເຫັນບໍ່ ສັງເກດເບິ່ງ ມີແຕ່ໝູ່ບ້ານພີ່ນ້ອງເອີຍ. ອັນນີ້ແມ່ນເຮືອນໂຕບ່າວພາມີເວົ້າຫັ້ນເນາະ ກຳແພງເພິ່ນ ປ້າ ຍາວແຮງອີ່ຫຼີພີ່ນ້ອງເອີຍ ແບບເຮືອນເພິ່ນ. ຕອນນີ້ຫັ້ນເພິ່ນເຮັດເປັນເຮືອນໂຄງການພີ່ນ້ອງເອີຍ ລ້ານກວ່າບາດເນາະ ຊົງນີ້ເລີຍ. ກຳແພງກວ້າງອີ່ຫຼີພີ່ນ້ອງ. ຖືວ່າເປັນໝູ່ບ້ານໜຶ່ງແລ້ວເນາະ ເຂດນີ້ກໍໄດ້ ເລີ່ມ ເປັນບ້ານໃຫຍ່ແຫຼະພີ່ນ້ອງເອີຍ. ແຕ່ກ່ອນເພິ່ນຖ້າໄຟ ບັດນີ້ໄຟມາແລ້ວ ໃຜກໍອອກມາປຸກເຮືອນປຸກຊານເນາະ. ນີ້ຫາທາງລົງກ່ອນ ຂຶ້ນແລ້ວລົງຍາກພີ່ນ້ອງເອີຍ. ຂຶ້ນແລ້ວລົງຍາກເດ້ບ້ານທອງເອີຍ. ຄັນຢາກໄດ້ຫຍັງກະໂທເດີບ້ານທອງເດີ ໃຫ້ຊິເຂົາມາຊື້ໃຫ້. ກັບກ່ອນບາດນີ້ຫາ. ໂດຍ ສະບາຍດີເດີນ້ອງ. ໂດຍ ເອົາ ພີ່ນ້ອງເອີຍເນາະ ກະຊິໄດ້ຂໍຈົບຄລິບກ່ອນເນາະ ເຂົ້າມາອັບເດດເບິ່ງ ເພິ່ນເອົາດິນມາຖົມພີ່ນ້ອງເອີຍ 30 ລົດ 10 ລ້ານ 5 ແສນເນາະ. ເປັນເງິນຂອງແມ່ບິ້ງພໍ່ເພັດແຫຼະພີ່ນ້ອງເອີຍ. ເພິ່ນໄດ້ໃຫ້ບ່າວພາມີເບິ່ງດູແລໃຫ້ເນາະ ເບິ່ງຄ່າໃຊ້ຈ່າຍຕ່າງໆ ພີ່ນ້ອງເອີຍ. ບັດນີ້ຍັງເຮືອນຕູ້ຄຳ ເພາະວ່າມື້ນີ້ຫັ້ນບໍ່ເຫັນເພິ່ນມາສົ່ງ ໜ້າຈະເປັນຮອບບ່າຍພີ່ນ້ອງເອີຍ ເລີຍເພິ່ນປັບໃຫ້ພ້ອມເນາະ. ໂດຍ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດເນາະ ໃຫ້ພໍ່ກັບແມ່ມີແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈ ເຮັດອັນໃດກໍຂໍໃຫ້ຂຶ້ນໃຫ້ເກີນເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊເນາະ ໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີເນາະ. ເຮັດທຸລະກິດການງານກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນ ແຕ່ນີ້ຕໍ່ໄປກໍໃຫ້ຢູ່ດີມີແຮງ ພໍ່ແມ່ເອີຍເນາະ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຢູ່ດີມີແຮງເນາະ ເບິດສູ່ຄູ່ສູ່ຄົນເດີເນາະ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ຊິໄດ້ຂໍຈົບຄລິບເນາະ ພົບພໍ້ຄລິບໜ້າເດີພີ່ນ້ອງ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.